ສະບາຍດີທ່ານຜູ້ຊົມທຸກໆທ່ານ, ພົບກັບອາຈານສຸດາພາແຊບ. ມື້ນີ້ພາມານີ້ເລີຍເນາະ ເປັນທາງຕົ້ມແກງໄກ່ເປັນໂຕນັ້ນເອງເນາະ, ຕຳແຈ່ວສົ້ມແຊບໆ ສີຂາຕູ້ໄກ່ໂລດວ່າຊັ້ນ. ຄຸຍແຈ່ວສົ້ມ ແຕ່ວ່າຈະມີຂັ້ນຕອນ ແລະ ວິທີການປຸງແຕ່ງແນວໃດແດ່ນັ້ນ ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ແລ້ວໆ ກັບເມນູຕົ້ມໄກ່ເປັນໂຕ ຮູ້ສຶກວ່າ ປາດທິໂທ້ ກິນເບິດບໍ່ໂຕໜຶ່ງຊັ້ນເດເນາະ, ພ້ອມທັງນ້ຳຊຸບແຊບໆ ແລ້ວກະຕຳແຈ່ວສົ້ມ ເນັ້ນເປັນບັກເຜັດຂຽວ ແລ້ວກະກະທຽມແດ່ ມັນຈະອອກສົ້ມນົວແຊບຊັ້ນ. ແຕ່ວ່າຕອນນີ້ຊິຂໍສູບນ້ຳໄກ່ຊະກ່ອນ. ກິ່ນຫອມຫຼາຍວ່າຊັ້ນເນາະ. ນົວແຊບ ໄດ້ລົດຊາດຂອງໄກ່ຕົ້ມແບບສົດໆໃໝ່ໆ ນີ້ເລີຍເນາະ. ໄກ່ສີຂາໂຕ້ ອາຈານສຸດານີ້ມັກກ່ອນໝູ່ເລີຍແມ່ນຂາໂຕ້ໄກ່. ໂອ້ຍ ຍັງຮ້ອນໆວ່າຊັ້ນ. ນີ້ເລີຍເນາະ ຂາໂຕ້ ສີຂາໂຕ້ ໂຕລະກະສີກຊີ້ນຢູ່ຂາໂຕ້ ນີ້ເລີຍເນາະ. ຈ້ຳແຈ່ວສົ້ມ ກິນຫຼິ້ນ ກິນກັບເຂົ້າກະໄດ້. ມາເດີ ກິນນຳກັນ. ຂໍຂອບໃຈທ່ານຜູ້ຊົມທຸກທ່ານທີ່ໃຫ້ກຽດຕິດຕາມຮັບເບິ່ງຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ສຳລັບທ່ານໃດທີ່ວ່າຢາກຮຽນຮູ້ວິທີການປຸງແຕ່ງອາຫານແບບງ່າຍໆ ກໍສາມາດເຂົ້າເບິ່ງໄດ້ເດີເນາະ, ບໍ່ວ່າຈະເປັນທາງເຟສບຸກ ຢູທູບ ກຳມະລິມາທີວີ. ຢ່າລືມກົດຕິດຕາມ ກົດເບິ່ງ ກົດຊົມພວກເຮົາແດ່ເດີ.